Mưa đá kinh hoàng đang xảy ra tại huyện Xí Cúc, Viêng Chăn, Lào, ngày 22 tháng 3 năm 2026 các bác nha. Quá dã man, kinh khủng. Đây là trận mưa đá trong lịch sử đất nước Lào rất nhiều năm nay rồi xảy ra nhá. Quá kinh khủng. Này thì quá hết. Để cho các bác có tưởng tượng ra được có cái trận mưa đá nào nó kinh khủng như này không? Quá dã man luôn. Được. Lá cây bay tơi tả, đá rơi thì mưa rơi cũng không khác gì như chúng ta đổ cái chai đá các bác nhé. Quá dã man. Viên đá to như nắm đấm. Quá bất ngờ. Sự kiện này không được báo trước mà tự nhiên nó xảy ra quá bất ngờ luôn. Cực kỳ ghê gớm. Đấy, người dân anh em thợ thuyền là phải chui hết xuống gầm bàn để lánh nạn đây. Mọi người đều phải đi trú ẩn hết các bác nhá, để đảm bảo an toàn nhá. Viên đá rất là to dày thế kia thì cực kỳ nguy hiểm. Tất cả phải đều đi lánh nạn và trú ẩn. Xin chào quý vị, anh chị và các bạn. Đây là quang cảnh tại làng Kon Sambon, huyện Xí Cốt, thủ đô Viêng Chăn, đất nước Lào. Ngày 22 tháng 3 năm 2026, sau cái trận mưa đá kinh hoàng chưa từng có trong nhiều năm lịch sử tại Lào các bác nhá. ເນາະ ເນາະ ຄືເປັນແນວນີ້ເນາະ. Video đang được người dân review quay lại. ມັນບໍ່ແຮງ ເພາະວ່າມັນໄປແລ້ວນີ້ເດ້. Cơn mưa đá đã ngừng. Nhìn mái nhà hoang hoang các bác nhìn kinh, lỗ chỗ. ໝຸນເບິດ. Còn cái gì? Đây toàn mái ngói. ອັນນະ ໂຮງງານ Biết là cái trận mưa đá này nó khủng khiếp như thế nào. Mái ngói ຊິພາໄປເບິ່ງ rách thủng vỡ toang hoang. ແຕ່ລະຫຼັງຄາເຮືອນ ບໍ່ເຫຼືອນີ້ນະ ໄປເບິດນະ ແຖວນັ້ນພຸ້ນ. Đấy, quang cảnh ບ້ານໂພນສົມບູນເດີພວກເຈົ້າເດີ ຄຸ້ມ làng ເອີ້ນວ່າຄຸ້ມແຖວອັນ thuộc thủ đô Viêng Chăn đây. Đây là ສວນອາຫານວັນນາ rìa rìa thủ đô. ແຖວພູກະແຕ. ໄປເບິດ. ອັນນີ້ແມ່ນເຮືອນນ້ອງຊາຍຂ້ອຍເດີນີ້ເດີ ເຮືອນນ້ອງຊາຍ. Mình đã xem cái video mà lúc mưa đang mưa đấy. ໄປເບິ່ງຫຼັງອື່ນ. Do một người bản địa người ta phát tiếp với quý vị. ລະວັງລົດເດີລູກ. Viên đá ມີພີ່ມີນ້ອງກໍມາແກ່ມາຂົນມາອັນນັ້ນຊ່ອຍກັນ. Trận mưa rất là dày. ມາເບິ່ງລູກ ເອົາ Viên đá to bằng nắm tay quý vị ạ. Mưa mù mịt. ອັນນີ້ຂົນແລ້ວແລ້ວນີ້ນະ ເບິ່ງໝາກເຫັບ. Đây. Cơn mưa mặc dù đã tạnh và khô ráo rồi, nhưng mà hiện tại thì các bạn ເສຍໃຈດ້ວຍນະຄະ ຂອບຄຸນຄ່ະ. Đá vẫn còn nằm la liệt ở bên đường. ໄປເບິດເລີຍ ເຮືອນນ້ອງຊາຍຂ້ອຍເສຍຫາຍຫຼາຍກ່ອນໝູ່. Cái ngôi nhà này thì mái không còn gì nữa nhá. ມາລູກ ມາລູກ ມາລູກ. Thủng trắng trơn luôn. Nhìn đống đá dã man không? ອັນນີ້ແມ່ນເຮືອນອັນ Cây cối thì xơ xác. ເບິ່ງລົດລາວກໍເສຍຫາຍ ປາໂທ້. Lá rụng đầy vườn. Quá dã man nhỉ. Người dân Lào hôm qua phải hứng chịu cơn mưa này. ປາດ ເບິ່ງສະພາບລົດ ພໍປານນັ້ນ Ô tô đỗ ở ngoài ຖືກລູກຫວ່ານ. Tôn của chiếc xe bán tải Hilux này. ໝຸ່ນເບິດ. Móp hết. ຕານີ້ກໍແຕກນີ້ນະ. Móp hết, móp hết. ນີ້ Dã man. ເບິ່ງ ບໍ່ເຫຼືອເລີຍ. Bên Lào họ hay đi xe bán tải. ໂອ້ຍ ຄົນນັ້ນເບິ່ງ ຫຼັງນັ້ນກໍໄປເບິດຄືກັນ ຫຼັງນັ້ນກໍໄປເບິດເດ້ ເຮືອນນ້ອງຊາຍຂ້ອຍເດ້ ພວກເຈົ້າເດ້ ນີ້. Xe bán tải bên đó người ta vừa chở được người, vừa chở được cả hàng. ໂຫດເກີນ ແມ່ນໆໆ ພວກເຈົ້າເອີຍ ປີນີ້ໜັກໜ່ວງຫຼາຍ. Đi lại thoải mái. Không có cái luật cấm như Việt Nam là ເບິ່ງລົດ xe bán tải không chở người nhá. ອັນນັ້ນກໍໄປເບິດ. Cho nên người Lào người ta ຢູ່ນະຄອນຫຼວງວຽງຈັນເດີພວກເຈົ້າເດີ ຢູ່ນະຄອນຫຼວງວຽງຈັນ. Người ta được sử dụng thoải mái về cái công năng của nó, cho nên rất tiện. ຄືຄຸ້ມນີ້ 60-70 ຫຼັງຄາເຮືອນຄືແມ່ນໄປເບິດເລີຍ. Người dân ở đây người ta ເອົາລູກຊິງກໍຊອດ ກະເບື້ອງກໍຍັງຊອດ ເອົາລູກຊິງກໍຊອດ. Và bên bán tải thì người ta cũng hay đi các cái địa hình đường đồi núi, cho nên chiếc xe bán tải rất là phù hợp luôn. ອັນນີ້ ຄັນວ່າເອົາລູກຊິງໜາເດ້ນີ້ ຫຼັງນີ້ເປັນສອງຊັ້ນ. Cái nhà tầng này. Mái này chắc là mái tôn. ແມ່ນໆ ເປັນຕົກແຕ່ບາງບ່ອນ ພວກເຈົ້າເບິ່ງ ກອງໝາກເຫັບ. ຄັນວ່າມັນເຊົາເປັນຊົ່ວໂມງແລ້ວເດ້ນີ້ ໜ່ວຍໝາກເຫັບພຸ້ນນະ. ຄັນວ່າມັນເຊົາ ຝົນຕົກເຊົາ ໝາກເຫັບເຊົາຕົກເປັນຊົ່ວໂມງແລ້ວ ມັນຍັງ Cơn mưa tạnh lâu rồi nhưng mà ຕາຍ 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 ພວກເຈົ້າ ຂ້ອຍກໍຫາກໍເຄີຍເຫັນ ເກີດມາອາຍຸ Trời quang mây tạnh rồi các bác. 40 ປີຢູ່ນີ້ລະ. Đây là hiện tượng thời tiết cực đoan. ຫຼັງນັ້ນກໍເບິດເລີຍ ຫຼັງນັ້ນກໍເບິດເລີຍ. Xảy ra trong nhiều năm nay. ເບິດເນາະ ໂອ້ ແພງອີ່ຕົນເດ້. Ôi, có cái việc. ໃສ່ເຮືອນເຈົ້ານະ. Ồ, cái nhà mái ngói kìa. ໃນເຮືອນເຖົ້ານ້ອຍກັບນ້ອງຊາຍຂ້ອຍກໍບໍ່ເຫຼືອຫຍັງເລີຍ. Là họ sống rất đơn giản các bác nhá. Vườn này. Vườn và nhà. ໃສ່ໝວກກັນນັອກຍັງບໍ່ປົດ ຢ້ານບັກເຫັບຕົກໃສ່ຫົວ ໜ່ວຍບັກໃຫຍ່ແມ່ນບໍ່? Dưới sân bây giờ chỉ còn có lá cây và đá thôi quý vị ạ. ຕາຍ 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 ເບິ່ງປ່ອງຫຼັງຄາເຮືອນລາວ. Đấy, trời hửng nắng kìa, cơn mưa tạnh lâu rồi. ເຮືອນເອື້ອຍຫັ້ນປອດໄພ ເຮືອນເອື້ອຍຢູ່ຄົນລະບ້ານ ເຮືອນເອື້ອຍຢູ່ບ້ານໂນນຂີ້ເຫຼັກ. Những viên đá sau trận mưa nó vẫn còn to và nhiều như thế. Thế mới biết là sức tàn phá và cái sự nguy hiểm của cái cơn mưa đá như thế nào. ເອົາບໍ່ຢູ່ເດ້ເນາະ ມັນກະມະເນາະ. Lúc diễn ra trận mưa đá này thì người dân hầu như đều phải trú ẩn hết các bác nhé. Chẳng hạn như những cái chiếc nhà một tầng này. ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. Là người dân đều phải chui xuống gầm bàn rồi tủ giường các thứ để ອັນນີ້ບໍ່ໃຫ້ນ້ຳຕາກໍອອກນີ້ນະ ເຮັງໆ ກ່ອນອີ່ຫຍັງອີກເບິດ. ບໍ່ແມ່ນເປັນແຕ່ຫຼັງດຽວເດີ ເຮືອນນ້ອງຊາຍຂ້ອຍກໍເປັນ ເຮືອນນ້າບ່າວຂ້ອຍກໍເປັນ. ວົງພຸ້ນ. Khu vực này chịu ảnh hưởng của cơn mưa đá thì gần như không còn chiếc mái nhà nào nguyên vẹn các bác nhá. ຕາຍ ຕາຍ ຕາຍ. Nhà kia thì coi ເປັນເບິດນະອ້າຍ ມຸງກະເບື້ອງກະເຈີ ມຸງອາລູຊິງກະເຈີ ອາລູຊິງເຈົ້າກໍເບິ່ງບໍ່ເປັນເອົາຈັກໝ່ອງ ອາລູຊິງກໍໄດ້ ອັນນັ້ນກໍໄປເບິດຫັ້ນນະ. Ngoài một số nhà thủng lỗ chỗ như cái tổ ong thì nhiều nhà gọi là ອັນນີ້ດິນຂ້ອຍ mái thủng trống trơn luôn. Coi như không có mái. ຂ້ອຍກໍມາຊື້ດິນໄວ້ຕອນໜຶ່ງຢູ່ນີ້. Trắng xóa. ໂອ້ ພວກເຈົ້າເອີຍ ເກີດມາກໍຫາກໍເຄີຍພົບເຄີຍພໍ້. Đất nước Lào sau nhiều năm trải qua một trận cơn mưa đá lịch sử khủng khiếp như thế này. ພາເລາະເບິ່ງອີກກ່ອນ. Đá vẫn còn rất nhiều. ໃຜມີພີ່ນ້ອງຢູ່ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ ໂທຢ້ຽມຢາມຖາມຂ່າວກັນນີ້ເດີ. ເດ ອາລູຊິງນະ ອາລູຊິງນີ້ກໍບໍ່ເຫຼືອນີ້ນະ ນີ້ເດ ອາລູຊິງນະ ຊອດຈຸດປຸດ ພວກເຈົ້າວ່າມັນຊິແຮງສ່ຳໃດ? ເບິ່ງກອງໝາກອັນເຫັບນີ້ນະ ນີ້ ກອງໝາກເຫັບ ກອງໝາກເຫັບ. Quá nhiều. ຖາມແດ່ເດີແມ່ນ້ຳຫວານເດີ ໂທຖາມຂ່າວ ຖາມຂ່າວກັນເບິ່ງ ບ້ານໂພນສົມບູນ ເມືອງສີໂຄດ ເປັນຈັ່ງໃດທາງນີ້? ບໍ່ເຫຼືອເລີຍເນາະ ເສຍໃຈນຳ ເສຍໃຈນຳ ງານນ້ອຍໆແຮງເບິດເລີຍ. Tại làng Phon Sombon, huyện Sikok, thủ đô Viêng Chăn, Lào. Ngày 22 ຄວາມວ່າມັນໜ່ວຍໃຫຍ່ tháng 3, 2026. ໜ່ວຍສ່ຳຫົວໝາພຸ້ນນະ ເຂົາວ່າມັນອັນນັ້ນນະ. ພວກເຈົ້າ. Ở Việt Nam thì chúng ta ເຮັດຢາກຊ້າເດີ ຊ່ວງນີ້ເດີ. Từng được chứng kiến một số trận mưa đá, nhưng thực ra thì trận nào cơn mưa to nhất thì viên đá nó cũng bằng ngón chân và không có ອາລູຊິງກໍຍັງວ່າສ່ຳນີ້ ກະເບື້ອງໄປເລີຍ. Ôi, còn gì nữa đâu. ເຄື່ອງຂອງເທເບິດ. Mái nhà kia thì còn gì nữa. ເສຍໃຈນຳເດີຫຼ້າເດີ. ສ້າງບ້ານ ເຈີແຕ່ເຮົາ ໂດນັດ ຄຸ້ມອັນ 194 ກໍໄປເບິດ ຄຸ້ມ 194. ອໍ ນ້ອຍແຮງບໍ່ເຫຼືອກໍຈັກແຜ່ນເລີຍກະເບື້ອງກໍໄດ້. Ở bên Lào thì do đất rộng cho nên là thường người ta chỉ làm nhà một mái thôi các bác, một tầng thôi. ເຈົ້າ. Kinh không? ປີນີ້ແມ່ນປີອີ່ຫຍັງ? Phiến đá đây các bác sẽ ໂອ້ຍ ໜ່ວຍບັກເຫັບພີ່ນ້ອງເອີຍ. Kinh khủng của cơn mưa như thế nào. ຕາຍ ຄັນວ່າຫຼາຍຊົ່ວໂມງມັນຍັງສ່ຳກຳປັ້ນລະ. Này ném chó là chó chết luôn. ເກັບໄວ້ແຊ່ເບຍໃສ່ນ້ຳກ້ອນ ຫ້ວຍ ມັນຊິບໍ່ຕາຍຊ້ຳຕື່ມກັນຫວາ ແຊ່ໃສ່ເບຍ. Này mà mưa rơi vào đầu thì có lẽ là con người cũng không thể tránh khỏi được. Nguy hiểm đến tính mạng. ຜູ້ໃດມີພີ່ນ້ອງຢູ່ບ້ານແຖວໂພນສົມບອກສົມບູນ ບ້ານ 192 94 ໂທຖາມຂ່າວກັນນີ້ເດີ. ດຽວຂ້ອຍຊິພາໄປເບິ່ງອີກ ແຕ່ລະຫຼັງ Mọi người đều phải đi trú ẩn. ເສຍຫາຍສ່ຳໃດ ນຶກວ່າສ່ຳກັນໝົດເດ້ ແຕ່ລະຫຼັງຄາເຮືອນນະ ພີ່ນ້ອງເອີຍ. Lá cây rụng hết. Kín đường. ຖ່າຍຫຼັງຄາແດ່ ຫຼັງຄານີ້ເດ້ ຫຼັງຄາກໍໄປເບິດແລ້ວ ຫຼັງຄານະ. ໂອ້ຍ ເບິ່ງພີ່ນ້ອງເອີຍ ເບິ່ງອັນນີ້ ອັນນີ້ນີ້ເດ້ ຫຼັງຄານີ້. ອັນນີ້ຄັນວ່າຫຼັງ Vài tiếng đồng hồ, vài giờ đồng hồ. ອັນນັ້ນເດ້ຫັ້ນນະ ເຂົາເອີ້ນອີ່ຫຍັງ? Nhưng mà cái số lượng đá còn đọng lại và còn chưa tan chảy thành nước rất là nhiều và rất là to. ລົດກໍໝຸ່ນ ເພາະລົດຜູ້ອັນນັ້ນກໍໄດ້ ຜູ້ຊິຮ້ອງຊິໄຫ້ ຂ້ອຍກໍເມື່ອຍໄຫ້ນຳເຂົາເຈົ້າລະ. Lào đất rộng. ອັນນີ້ແຮ່ງເສຍຫາຍຫຼາຍນີ້ ເພາະວ່າມັນຕົກຖືກລົດເດ້. ໂຮງງານ ໂຮງຮຽນສອນຂັບລົດນີ້ນະ Mình hay gọi là nhà máy Thái. ຕົກຖືກລົດ. Đấy là nhà có điều kiện. ໄປເບິດເລີຍ ນັ່ງກໍຊໍແກແຊ. Nhà tầng người ta ít xây lắm, chỉ xây tầm hai tầng. ເຈ້ ຊິໄດ້ແຊ່ບໍ່ລະ ເປັນແນວນີ້. Nhiều ba tầng thôi. ຂ້ອຍຫັ້ນແມ່ນ Ngay cả như đất thủ đô Viêng Chăn mà mình đã từng sang đấy chơi rồi. ໜ້າຂ້ອຍແຫຼໆເດ້. ເອົາ ຜູ້ໃດເຂົ້າມາໃໝ່ ສະບາຍດີເດີທຸກຄົນເດີ ສະບາຍດີເຈົ້າ. ພາຍຸເຂົ້າບ້ານ Và có thời gian ở lại đó, ເມືອງສີໂຄດ ນະຄອນຫຼວງວຽງຈັນ. Ngay cả như thủ đô Viêng Chăn đấy thì người ta xây nhà cao tầng rất ít. Kiểu như nhà chung cư các thứ thì gần như không có đâu nhá. ນີ້ນະ ລູກເຫັບນີ້ນີ້. Nhà tầng thì đa số người ta cũng chỉ xây tầm hai tầng thôi. Nhiều lắm thì ba tầng. ເບິ່ງພວກເຈົ້າເອີຍ. Ồ, phiến đá nhìn dã man. ປີນີ້ຮ້າຍແຮງອີ່ຫຼີແມ່ນ. ເບິ່ງໄອເຢັນມັນອອກມາ ພວກປານຕູ້ເຢັນ. Thủ đô Viêng Chăn cũng ít khi kẹt xe lắm. Giờ cao điểm thì có chứ bình thường thì đi lại rất là thông thoáng. ເຮືອນລຸງຫອມ ຫຼັງຄາໃສ່ກະເບື້ອງ. Văn minh tham gia giao thông của họ cực kỳ là tốt, cực kỳ chấp hành và tuân thủ giao thông quý vị nhá. Đi ra đường gần như không còi. Chúng ta đi xe mà nó tham gia giao thông, chúng ta sẽ gần như không nghe thấy tiếng còi. Người Lào gần như ນ້ອງຊາຍຂ້ອຍເສຍຫາຍເບິດເລີຍ ເຮືອນນ້ອງຊາຍຂ້ອຍນະ. ດຽວຈະຟ້າວອອກ ແລ້ວຂ້ອຍຊິພາໄປເບິ່ງເຮືອນນ້ອງຊາຍຂ້ອຍ. Kỹ năng tham gia giao thông của họ rất là tốt. ຜູ້ທີ່ວ່າເມຍລະເບື່ອເຫັດຕາຍຫວ່າງ Cho nên cái việc sử dụng còi là cực kỳ hy hữu. ມາປີນີ້ພັດແຮງອັນນັ້ນ ທຸກຄົນໃດແຮງຊ້ຳ ຫີວ້ຳ ພັດຖືກຂ້ອຍກີບນີ້ແຫຼະເພິ່ນວ່າ. ນີ້ Đa số là nhà ພີ່ນ້ອງ ໄປເບິດ. Chủ yếu là nhà mái. ເປັນຈັ່ງໃດທາງນີ້? ຄືກັນເນາະ ເສຍໃຈນຳເດີອ້າຍເດີ. Đất ở bên đó họ rất là rộng. ມ້ຽນເຄື່ອງແລ້ວແມ່ນບໍ່? Mỗi người sở hữu thì có lẽ mình tính nó phải từ hàng nghìn mét ເອົາ vuông trở lên. Không kiểu đất thật là đông của chúng ta đâu. ເມື່ອຍໃຈນຳເດ້ພວກເຈົ້າເອີຍ. Tôn rào mà còn bung hết cả thế kia. ສະບາຍດີເດີທຸກຄົນເດີ. Ở nhà chịu sao nổi. ໄລຟ໌ສົດຫຼັງພາຍຸເຊົາ ໝາກເຫັບ ອັນນີ້ກໍໄປໝົດ ອັນນີ້ອາລູຊິງຄືໄປໝົດເລີຍ ເປີດໝົດເລີຍພວກເຈົ້າ ຫຼັງນີ້ ອາລູຊິງຄືໄປໝົດເລີຍ. Mái trống trơn luôn, không còn gì. Quá kinh khủng. ນີ້ ກະເບື້ອງ ລົດບໍ່ເພຫວາ ລົດແວ່ນລົດກະແຕກຫວາ. ໂອ້ຍ ອັນນີ້ແວ່ນລົດກະແຕກ. Dân thì bây giờ đang tập trung để dọn dẹp và khắc phục. ເຈົ້າເດ້ ແຕກເບິດ. Ta có thể thấy ບໍ່ມີຫຍັງເຫຼືອເລີຍ. Tàn phá của nó quá ghê gớm. Nó chỉ kém cái trận bão Yagi ở Việt Nam ເຈົ້າ ທັງໜ້າທັງຫຼັງແຕກເບິດ. Nó ít nước hơn. ສູ້ເດີ ບໍ່ເປັນແຕ່ເຮົາ. Nhưng mà mật độ ອັນໄອ້ນ້ອຍກໍໄປເບິດເລີຍ ອັນນັ້ນກໍໄດ້ ເພື່ອຊິໄດ້ສ່ຳນີ້. Viên đá trong trận mưa này rất nhiều. ໃຜມີພີ່ມີນ້ອງຢູ່ແຖວໂພນສົມບູນ ບ້ານ 194 ແຖວໜອງແຕ່ງ ໂທຖາມຂ່າວກັນແດ່ເດີ. ນະຄອນຫຼວງວຽງຈັນ ເມືອງສີໂຄດຕະບອງ ໜັກໜາສາຫັດຫຼາຍປີນີ້. ອັນໃສ່ຊິກແພັກກໍໝຸ່ນຄືກັນ ບໍ່ມີເປັນຕາເອົາ ໃສ່ຊິກແພັກນະ ມັນແບບມັນຊອດຈົງໂປ່ງເຈັງເປງເລີຍ. ນີ້ ອັນນີ້ແມ່ນອາລູຊິງນີ້ນະ ໄປເບິດເລີຍ ເທິງໆນະ. Cái thì bị hoàn toàn. ພີ່ນ້ອງເຂົາເຈົ້າກໍເລີ່ມມາຂົນເຄື່ອງຂົນຂອງຊ່ອຍກັນລະ. ອັນນີ້ເຮືອນອ້າຍຮັກນີ້ Quá dã man. ປາກົດການທຳມະຊາດ ໄພທຳມະຊາດ ພວກເຈົ້າເອີຍ ຫຼີກລ່ຽງບໍ່ໄດ້. Tan hoang hết vì lá rụng. Trận mưa đá đã dập nát hết các cái lá cây. ລົດຫວ່ານຖືກລູກຫວ່ານ ລົດລາວກໍໄດ້. Này thì hoa màu của người dân chắc cũng không còn gì. ອັນນັ້ນເຮືອນນ້ອງຊາຍຂ້ອຍ ພວກເຈົ້າຍັງບໍ່ເຫຼືອ ດຽວຂ້ອຍຊິໄປຖ່າຍ. ບ້ານໂພນສົມບູນ ຄຸ້ມພີ້ນະ ຄຸ້ມສວນອາຫານວັນນາເດີ. Quá kinh khủng. ຄຸ້ມນາຄຳ ຊິອອກໄປໜອງປາດຸກ. ຄຸ້ມນີ້ມັນຢາກສູງ ຄຸ້ມນີ້ນະ ເພາະວ່າມັນເປັນພູກະແຕເດ້. Đá tập đống hai bên đường. ໂອ້ຍ ເປັນນຳຍິງຂີປະນາວຸດໃສ່ອາເມລິກາ. Của chúng ta ບໍ່ຕ້ອງພາດພິງ chuẩn bị giải để làm đường các bác. ຢູ່ອັນຄຸ້ມສວນອາຫານວັນນາເດີ ຄຸ້ມຊິອອກໄປນາຄຳພີ້ນະ ຊອດໜອງປາດຸກ. ແຕ່ວ່າແຖວບ້ານ 194 ເຮືອນນ້ອງສາວຂ້ອຍ ເຮືອນນ້ອງເຂີຍຂ້ອຍກໍເປັນຄືກັນ 194 ຫັ້ນກໍອອກເບິດເລີຍ. ອັນນີ້ແມ່ນໜັກໜ່ວງ ເຮືອນນ້ອງຊາຍຂ້ອຍເອງ ອັນນີ້ນະ. ພວກເຈົ້າເອີຍ ຂ້ອຍກໍເມື່ອຍໄຫ້ເມື່ອຍຮ້ອງນຳລະ. Trận mưa đá này cũng có thể gọi là thảm họa được rồi các bạn. Cũng là thảm họa. ນີ້ Thảm họa mưa đá. ເອງນີ້. Ngôi nhà này đâu còn gì nữa. ບໍ່ເຫຼືອຫຍັງເລີຍ. Hoang hoang. Bây giờ thì có tập trung dọn dẹp và sửa sang thôi. ກະເບື້ອງບໍ່ເຫຼືອຈັກແຜ່ນເລີຍນະນີ້ນະ. Rất là khổ. Trông kìa. Quá hoang tàn. ບໍ່ຖືກໃຜກໍບໍ່ຮູ້ແທ້ໆ ອັນນີ້. ເດ້ ເອົາຫຍັງ ເອົາຫຍັງໄດ້ ບໍ່ໄດ້ ເອົາຫຍັງບໍ່ໄດ້ນະ. ເອີ Phải mất rất nhiều công sức để sửa sang lại nhà cửa các bác nha. Như thế này thì đồ đạc trong nhà cũng gần như bị hỏng hết. Bởi khi cái mái không còn nữa thì cái lượng đá và với cái khối lượng thế kia ໂທລະທັດກໍເປີດໄດ້ຢູ່ບໍ່? ບໍ່ ໂທລະທັດເມືອໄວ້ບໍ່? ອອກກ່ອນບໍ່? Thì đồ đạc trong nhà cũng còn hỏng hết các bác ạ. ນອນເຝົ້າເຄື່ອງກໍບໍ່ໄດ້ນອນ ເປັນແນວນີ້ນະ ມັນບໍ່ ມັນ Thiệt hại rất là nặng nề. ເອົາເທົ່ານີ້ກ່ອນເດີພວກທຸກຄົນເດີ ຊິປິດໄລຟ໌ສົດກ່ອນ. ລູກສາວ Đồ dùng vật dụng của gia đình. ໝົດເລີຍນະລູກເນາະ. Quá vất vả. ໄປກ່ອນເດີທຸກຄົນເດີ. ໃຜມີພີ່ມີນ້ອງກໍໂທຖາມຂ່າວກັນແດ່. ແມ່ນໆ ອັນໃດກໍບໍ່ເຄີຍເຫັນກໍເຫັນ. ນ້ຳມັນກໍແຮງແພງ ເງິນກໍຫາຍາກ. Lào người ta sống rất là hay quý vị nha, các bạn nha, rất tình cảm và thật thà. Rất là quý người Việt. ຄຸ້ມນີ້ມັນມີປະມານໝ່ອງ Đặc biệt là cách đây 60-70 ຫຼັງຄາເຮືອນພຸ້ນເດ້ ພວກເຈົ້າ ຄຸ້ມນີ້ນະ. Họ quý người Việt ta lắm. ເບິດເລີຍ. ແຕ່ວ່າເຮືອນຫຼັງນັ້ນຄືວ່າບໍ່ເປັນຫຍັງ ເຮືອນຫຼັງນັ້ນ. ເບິ່ງໆ ຂ້ອຍຊິພາໄປເບິ່ງກ່ອນ ຫຼັງລຸ່ມ. ມີຂອງດີວ່າເຮືອນຫຼັງນັ້ນ. Thì người Việt của chúng ta qua bên đó lao động và làm việc rất là nhiều. ໂອ້ ຫຼັງນັ້ນບໍ່ເປັນຫຍັງຫຼາຍ ຫຼັງນັ້ນ ຫຼັງຄາແດງຫັ້ນ. Cái vấn đề phát sinh con người vì xăng đông sẽ có nhiều người kiểu ແຕ່ວ່າຕົວນີ້ໄປເບິດ ໄປເບິດ. Làm ảnh hưởng đến ຄືຊິຍັງແຕ່ຫຼັງດຽວແທ້. ເບິ່ງ ຂ້ອຍໄປເບິ່ງກ່ອນ ພວກເຈົ້າ ຂ້ອຍຊິພາພວກເຈົ້າໄປເບິ່ງກ່ອນ. ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ. ຢູ່ອັນແຖວເຮືອນນ້ອງຊາຍຂ້ອຍນີ້ນະ. Đã bớt quý đi rồi. Thế còn 25 ນີ້ຍັງເຮືອນຫຼັງນັ້ນ. ໂອ້ ພວກເຈົ້າ Rất quý người Lào. ມີຫຼັງດຽວທີ່ລອດ. Người ta sống thật thà lắm, vô tư lắm. ມີຫຼັງດຽວທີ່ລອດ ບໍ່ເສຍຫາຍຫຼາຍ. Cái đó thì tiền Lào cũng có giá được tính bằng kíp các bác. ຮ້າຍແຮງກວ່ານ້ຳຖ້ວມອີກ. ແມ່ນໆໆ ອັນໃດກໍບໍ່ດີເບິດສູ່ອັນແຫຼະ. ນ້ຳຖ້ວມກໍບໍ່ດີ. Cái giá trị đồng tiền kíp bên đó nó gấp khoảng 27 lần ໂອ້ ພວກເຈົ້າ ມີຫຼັງດຽວ. ມີຫຼັງດຽວ ມີຫຼັງດຽວ ບໍ່ເປັນຫຍັງ. Và họ sử dụng tiền bạc Thái và tiền đô ບໍ່ເຫຼືອ ບໍ່ເຫຼືອ ເຮືອນສວນເຂົາເຈົ້າມາປຸກໄວ້ນີ້ບໍ່ເຫຼືອ. Người Việt Nam sang đó lao động thì thường sẽ được trả bằng tiền bạc Thái hoặc là tiền đô các bác nhé. ຫຼັງນີ້ບໍ່ເປັນຫຍັງ Tiền bạc Thái thì còn giá trị hơn nữa. Gấp rất nhiều lần tiền kíp và tiền Việt. ມີຫຼັງດຽວ ມີຫຼັງດຽວ ລອດ. ໂອ້ ຖືວ່າລາວມີຂອງດີເດ້ນີ້ ໄປເບິດ ເບິດຄຸ້ມນີ້ນະ ໄປເບິດ ມີແຕ່ເຮືອນລາວຫຼັງດຽວນີ້. Bên Lào ຕູບສາຫຼອກສາລາກໍບໍ່ເປັນຫຍັງ. Coi phương tiện, xe hơi là một cái điều gì đó rất bình thường các bác ạ. ຄຸ້ມນີ້ Không có gì là xa xỉ cả. ມີຫຼັງດຽວນີ້ ບໍ່ເປັນຫຍັງ. Ví dụ gia đình có điều kiện, người ta sắm gần như đầy đủ hết tất cả các cái loại xe để phục vụ cho gia đình. Kể cả là xe 29 chỗ người ta vẫn mua để đi gia đình riêng các bác nhé. ໂອ້ ຮອດຕູບສາຫຼອກສາລາ ນັ່ງຫຼິ້ນຂອງລາວສຳບາຍ ພວກເຈົ້າເອີຍ ເບິ່ງ. Xe 16, 29 chỗ. Nếu người ta có điều kiện, người ta sẵn sàng mua đủ bộ để người ta sử dụng vào mục đích phục vụ đời sống gia đình. ມີແຕ່ຕູບລາວໄກ່ລາວຫັ້ນນີ້ ເພນີ້. ໂອ້ ຂັງຫຼາຍເຮືອນຫຼັງນີ້. ມັນເກີດຫຍັງເອື້ອຍ? Rất là quang rồi, mây rất là trong xanh rồi. ໝາກເຫັບຕົກ. Cơn mưa thì cũng tạnh đâu đó được vài ba giờ đồng hồ rồi. Cái tàn dư, cái quang cảnh nó để lại, các bác có thể nhìn thấy. ຫຼັງຄາໝຸ່ນເບິດ ໜ່ວຍໝາກເຫັບນະ ສ່ຳກຳປັ້ນນີ້. Rất là kinh khủng. ໝາກເຫັບຕົກເຮັດໃຫ້ບ້ານເຮືອນປະຊາຊົນເສຍຫາຍ ຫຼັງຄາໝຸ່ນອາຍະ. ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ. Sân vườn giờ chỉ còn lại là lá và đá thôi các bác. ຄຸ້ມແຖວ 194 ແຖວບ້ານວຽງຄຳ ຈຳປາ ໜອງແຕ່ງ ນ້ຳຮົ້ວ ແຊ່ນ້ຳ. Đống đá kinh khủng. Đấy, các bạn có tưởng tượng ra được cái sức mạnh của cái cơn mưa đá này nó như thế nào không? Ba viên đá. ນະຄອນຫຼວງວຽງຈັນເດີອີ່ຫຼ້າ ນະຄອນຫຼວງວຽງຈັນລູກ. To hơn cả quả trứng vịt lộn các bác nhá. ໄຟກໍບໍ່ມີ. Mà mặc dù là cơn mưa đã tạnh lâu rồi. ນະ ເບິ່ງເຂົາຊິດຶກໃສ່ນີ້. ພຸ້ນ ສົມມຸດວ່າມັນມາແຮງເນາະ ມັນມາແຕ່ເທິງຟ້າເນາະ ມັນມາແຕ່ເທິງຟ້າ ມັນຊິບໍ່ໜ່ວຍທໍ່ບັກບານພຸ້ນລະ ພວກເຈົ້າ ເທື່ອມັນຊິຕົກລົງມາໃສ່ອັນນີ້. ສົມມຸດວ່າມັນຕົກແຮງ ຄວາມແຮງ ພຸ້ນ ເຫັນບໍ່? Này thì đúng ném chó thì chó chết. ໂອ້ ຊິປິດໄລກ່ອນເດີ. ຫາກໍເຫັນແມ່ນບໍ່? ຂ້ອຍກໍເກີດມາຊ້ານີ້ ຂ້ອຍກໍຫາກໍເຫັນ ອາຍຸ 39 ປີລະ. ເບິ່ງ ອັນນີ້ເຮືອນນ້ອງຊາຍຂ້ອຍ ພີ່ນ້ອງເອີຍ ບໍ່ແມ່ນຫຍັງເດ້ ຂ້ອຍມາມ້ຽນເຄື່ອງ ມ້ຽນຂອງຊ່ອຍອັນນ້ອງຊາຍ. ເຮືອນນ້າບ່າວມີສອງຫຼັງ ເຮືອນພີ່ນ້ອງຢູ່ນີ້. ອັນນີ້ເຮືອນນ້ອງ ອັນເຮືອນນ້າບ່າວ ເຮືອນນ້າບ່າວກະຫາກະປຸກແລ້ວ ພວກເຈົ້າເອີຍ. ສະບາຍດີ. ເບິດແມ່ນບໍ່? ໂອ້ຍ ເສຍໃຈນຳເດີ. ຢູ່ບ້ານໃດ? ບໍ່ສົມບູນ ເອົາ ບໍ່ຮູ້ນ້ອຍໆວ່າ ຈື່ ຫາກແຕ່ວ່າເຮືອນຫັ້ນຢູ່ບ້ານໃດ? ແຕ່ວ່າເຮືອນແມ່ໃຈຫັ້ນບໍ່ເປັນຫຍັງໃດ? ເປັນທາງໃນ ນີ້ໝຸ່ນເບິດທາງໃນເຮືອນພວກເອື້ອຍ. ອັນນີ້ກໍ Đây, nhà chị này. ບ້ານໂພນສົມບູນ. Chị Quang Hoàng chụp ảnh lại cho xem đấy cả nhà. ໄຫ້ ຂ້ອຍກໍຈົນວ່າເມື່ອຍໄຫ້ລະ. Quá khổ và vất vả. ເພື່ອຊິຫາເງິນໄດ້ ນີ້ ເຮືອນນ້າບ່າວ. ພາຍຸເຂົ້າເດີພວກເຈົ້າເອີຍ ຜູ້ໃດບໍ່ເຂົ້າມາໃໝ່ໆ ຫາກໍຮູ້ວ່າແມ່ນຫຍັງ ຂ້ອຍໄລຟ໌ສົດອີ່ຫຍັງ. Huyện Sipcot, thủ đô Viêng Chăn.